ສະບາຍດີ ສະບາຍດີພີ່ນ້ອງ ມື້ນີ້ຂ້ອຍຊິມາຖ່າຍຕົ້ນດອກແຄບ້ານຂ້ອຍ ດອກແຄທີ່ວ່າເພິ່ນເອົາມາເຮັດໝົກ ເຮັດໝົກດອກແຄນັ້ນນາເນາະ. ຢູ່ອາເມລິການີ້ກໍຊິມີດອກແຄ ດອກປີດນີ້ແຫຼະ ເພິ່ນຮ້ອງວ່າດອກປີດ ດອກແຄ ເອົາມາໄວ້ ປູກໄວ້ ໃຊ້ສຳລັບເຮັດໝົກເຮັດແກງ ຫຼືວ່າກິນຍອດກິນໃບມັນ ດອກມັນກໍແຊບໆເດີພີ່ນ້ອງ ເອົາໄປກິນກັບລາບປາ ກ້ອຍປາ ລາບຊີ້ນ ແລະ ໂດຍສະເພາະເວລາທີ່ວ່າຍາມໜາວມາຫັ້ນນະ ເຮົາເອົາໄປໃສ່ຕູ້ນ້ຳແຂງໄວ້ ລວກໃສ່ຕູ້ນ້ຳແຂງໄວ້ຫັ້ນນະ ບັດແລ້ວເຮົາກໍໃຊ້ໃນເວລາທີ່ວ່າສະໂນມາ ຊິກັບມາແບບຊີ້ທຸກປີເດີພີ່ນ້ອງ. ກັບໄປກັບມານີ້ແຫຼະ ເພິ່ນບໍ່ຕາຍເດ້ ສະໂນເພິ່ນກໍບໍ່ຕາຍ. ນີ້ເດ້ ງາມແຫຼະ ກັບມາແຫຼະ. ໂອ້ຍ ງາມໆ ພີ່ນ້ອງ ຕົ້ນດອກແຄບ້ານຂ້ອຍກຳລັງອອກໃບໜ້າບ້ານເລີຍແຫຼະ. ໂອເຄ.